ຕອນນີ້ມາຄາເຟ້ຢູ່ອຸດອນ ຢູ່ທາງອັນນີ້ເປັນສວນປະຈັກ ສວນສາທາລະນະທີ່ໃຫຍ່ທີ່ສຸດແຫ່ງໜຶ່ງທີ່ຢູ່ໃນອຸດອນ. ເປັນຄັ້ງແລກເລີຍທີ່ມາ. ຕອນນີ້ກຳລັງສັ່ງເຄື່ອງດື່ມຢູ່. ບັນຍາກາດດີ ເປັນສະໄຕແບບຍີ່ປຸ່ນ ມິນິມອລ ງາມຂະໜາດ. ມື້ນີ້ຫັ້ນມາຫຼິ້ນ ແຕ່ວ່າລືມເອົາກ້ອງມາ ກໍເລີຍໄດ້ເອົາໂທລະສັບຖ່າຍ. ບັນຍາກາດດີເລີຍ ງາມດີ. ຕອນນີ້ຂ້ອຍໄດ້ເຄື່ອງດື່ມມາລະ. ຕົວນີ້ເປັນອັນນ່າ ຊາຂຽວມະພ້າວ ຊາຂຽວຢູສຸອີ່ຫຍັງຈັກຢ່າງນີ້ແຫຼະ ບໍ່ແນ່ໃຈເລື່ອງຊື່ ແຕ່ວ່າເປັນຕາກິນຂະໜາດ. ສຸດທ້າຍເມນູຂອງຂ້ອຍ ອາເມລິກາໂນ່. ຕອນນີ້ໄດ້ເຄື່ອງດື່ມແລ້ວ ດຽວຂ້ອຍຊິພາພວກເຈົ້າເບິ່ງບັນຍາກາດອ້ອມໆເດີ. ໂຄດງາມເລີຍບັດນີ້. ຕົວນີ້ເປັນບໍລິເວນທາງໜ້າຄາເຟ້ເດ້. ຕອນນີ້ອອກມາລະ ດຽວຊິຍ່າງໄປເບິ່ງໜອງຢູ່ທາງຂ້າງຄາເຟ້ນີ້ແຫຼະ. ຄາເຟ້ຊິຢູ່ນີ້ ແລະ ໜອງຫັ້ນມັນຊິຢູ່ທາງຂ້າງຄາເຟ້ແບບນີ້. ມັນເປັນສວນສາທາລະນະ ມັນຊິມີທາງແບບນີ້ແຫຼະ ອ້ອມໜອງເລີຍ. ຢູ່ກາງໜອງມັນຊິມີຂົວຢູ່ ດຽວຊິຊອກທາງຂ້າມໄປກ່ອນ. ຕົວນີ້ເປັນຄາເຟ້ທີ່ຂ້ອຍເຂົ້າໄປເມື່ອກີ້ນີ້ ຕົວນີ້ ແລະ ຕົວນີ້ມັນກໍຊິເປັນພວກຮ້ານນັ່ງຊິວ ຄ້າຍໆແບບສະໄຕໜອງຢູ່ທາງຫຼັງວຽງຈັນເຊັນເຕີຫັ້ນນະ ຄ້າຍໆກັນແບບນີ້ເລີຍ. ມາແລ້ວມັນແປກຫູແປກຕາດີ ເພາະວ່າເຮົາບໍ່ເຄີຍເຫັນມາກ່ອນ ແລ້ວມັນກໍຮູ້ສຶກວ່າມັນສວຍງາມດີ ແລ້ວມັນກໍປອດໂປ່ງ ອາກາດຢູ່ນີ້ ແລ້ວບວກກັບຝົນຫາກະຕົກເຊົາ ອາກາດກໍເຢັນດີ. ຢູ່ນີ້ຄົນເຂດນີ້ເຂົາເຈົ້າຈະມາແລ່ນອອກກຳລັງກາຍຢູ່. ຢູ່ບ່ອນນີ້ຫັ້ນຊິມີຄາເຟ້ປະມານສອງສາມບ່ອນ ແລ້ວກໍຢູ່ທາງຫຼັງຂ້ອຍນີ້ກໍເປັນອີກໜຶ່ງຄາເຟ້ທີ່ຢູ່ໃນນີ້ ແລ້ວກໍໜ້າຈະມີຢູ່ຝັ່ງນັ້ນກໍມີ. ດຽວນີ້ກຳລັງຫາທາງຊິຂ້າມໄປຝັ່ງນັ້ນ. ເມື່ອກີ້ນີ້ຖາມເຂົາເຈົ້າແລ່ນຢູ່ນີ້ ເຂົາເຈົ້າວ່າຍ່າງໄປສັກພັກຊິມີສະພານຢູ່ຫັ້ນ ແຕ່ວ່າຍ່າງມາແລ້ວຮູ້ສຶກວ່າມັນຊິໄກເກີນ ກໍເລີຍຊິໄປຂີ່ລົດລະ ຈັ່ງຊິອ້ອມໄປຝັ່ງນັ້ນ ຈັ່ງຊິຂ້າມໄປຝັ່ງ. ເມື່ອກີ້ນີ້ຂ້ອຍເຂົ້າຄາເຟ້ຢູ່ແຈຝັ່ງນັ້ນພຸ້ນ ຂ້າມໜອງໄປ ມັນມີທາງເຂົ້າໄປ ຕ້ອງໄດ້ຂີ່ອ້ອມ ແລ້ວມາເຂົ້າທາງນີ້ ແລ້ວມັນຊິເປັນບ່ອນຈອດລົດ ແລ້ວກະໜອງນີ້ມັນຊິຢູ່ອ້ອມບ່ອນຈອດລົດນີ້ເລີຍ. ດຽວຊິຍ່າງໄປເບິ່ງບ່ອນຂົວທີ່ຂ້ອຍຢູ່ຄາເຟ້ ແລ້ວຂ້ອຍແນມມາເຫັນ ຂ້ອຍຮູ້ສຶກວ່າມັນງາມດີ ດຽວຊິຍ່າງໄປຫັ້ນ. ຢູ່ນີ້ຈະມີເຮລິຄອບເຕີໂຕເກົ່າ ເຂົາເຈົ້າບໍ່ໄດ້ໃຊ້ແລ້ວ ປົດປະຈຳການແລ້ວ ເຂົາເຈົ້າມາໄວ້ນີ້ ມາໄວ້ໂຊໃຫ້ຄົນມາຫຼິ້ນຢູ່ສວນໂຕນີ້ໄດ້ເບິ່ງ. ເຢ້ ມາຮອດແລ້ວ ດິນແດນໄດໂນເສົາ. ຢູ່ນີ້ມີສວນເດັກນ້ອຍຫຼິ້ນພ້ອມ ເຂົາເຈົ້າເຮັດ ຖືວ່າເປັນສິ່ງທີ່ອຳນວຍຄວາມສະດວກໃຫ້ກັບຄົນມາເປັນຄອບຄົວ ພາລູກພາຫຼານມາຫຼິ້ນຫັ້ນນະ. ເຂົາເຈົ້າມີເຄື່ອງຫຼິ້ນໃຫ້ຫຼາກຫຼາຍຂະໜາດ ແລ້ວກໍມີໄດໂນຊອກໄດໂນເສົາແບບເດັກນ້ອຍມັກ ເຂົາເຈົ້າກໍເຮັດໃຫ້. ບໍ່ໄດ້ມີແຕ່ສ່ຳນີ້ເດ້ ຝັ່ງນັ້ນກະມີໝົດຄືກັນເລີຍ ກະສະດວກເດ້ ເຂົາເຮັດກະຕົກແຕ່ງໄດ້ສວຍງາມ. ກະແບບນີ້ຈຶ່ງເປັນສວນສາທາລະນະທີ່ມານັ່ງຫຼິ້ນມາຜ່ອນຄາຍ. ຢູ່ສວນບ້ານເຂົາ ຢູ່ໃນນີ້ມີຮອດກະຮອກ ຄັນບ້ານເຮົານີ້ແມ່ນບໍ່ເຫຼືອລະ. ເຮີ້ຍ ມັນຊິໂດດໃສ່ອ້າຍ ເອີ ຢືນນີ້ແຫຼະ ມັນຊິໂດດໃສ່. ແລ້ວເຈົ້ານະ ຈະຢືນ ລອງໃຫ້ມັນກິນບໍ່? ມັນຄຸມ ມັນຄຸມ. ແຈັກ ໂຕມາຈັບໄໝ? ມັນໂດດມາ ມາ ມັນກິນໝາກໄມ້ຕິບໍ? ນີ້ ນີ້ ເອົາບໍ່? ນີ້ໆ ຢູ່ຫັ້ນກໍມີໂຕໜຶ່ງ. ອຸ້ຍ ອຸ້ຍ ມັນໂດດ ໂຄດຫຼາຍ. ເອົາມາຈັບມືນີ້ ຢູ່ນີ້ສອງໂຕ ຢູ່ຫັ້ນໂຕໜຶ່ງ. ພຸ້ນ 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 ແລ່ນພຸ້ນ ພຸ້ນ ຢູ່ພຸ້ນກໍມີ ພຸ້ນ ແຈັກ ພຸ້ນ ຕົ້ນພ້າວພຸ້ນ. ນີ້ ຢູ່ນີ້ກໍມີບັກຫຼາຍ ຫຼາຍແທ້. ຈັກຊິໃຫ້ຕົວໃດເນາະ ຫຼອນເລີຍ ຫານຫ້າ ໄປ ຢ່າແລ້ວກິນເອງ ໄມ່ຕ້ອງກິນສັກຕົວ. ຢູ່ນີ້ເປັນເດີ່ນຫຍ້າຂຽວງາມຂະໜາດ ແລ້ວກໍມີຕົ້ນພ້າວຕົ້ນອີ່ຫຍັງຕ່າງໆ ເຂົາຈະປູກໃສ່ປະດັບຢູ່ເບື້ອງແຄມທາງນີ້ງາມຂະໜາດ ຢູ່ຕິດກັບແຄມໜອງແບບນີ້ເລີຍ. ຄັນແມ່ນບ້ານເຮົານີ້ມານັ່ງແຄມປິງນີ້ຄັກຂະໜາດເລີຍ. ຕອນນີ້ມາຮອດຂົວລະ ເມື່ອກີ້ຫັ້ນແມ່ນຂ້ອຍຢູ່ຄາເຟ້ຕົວນັ້ນ ຢູ່ຟາກນັ້ນ ຂ້ອຍແນມມາເຫັນຂົວຕົວນີ້ງາມ ກໍເລີຍຫາທາງມາຂົວຕົວນີ້ ໄດ້ຂີ່ລົດອ້ອມຈົນມາຮອດຈຸດນີ້ ເປັນຂົວອູ່ໃຫຍ່ ກໍງາມຢູ່ໃດ໋ ວິວ ຟີລນີ້. ຄັນແມ່ນບ້ານເຮົານີ້ ຂ້ອຍເຊື່ອວ່າມີຄົນມາຫຼິ້ນຫຼາຍເດ້ນີ້ ແຕ່ວ່າຢູ່ນີ້ເຂົາເຈົ້າມາຕະຫຼອດຢູ່ແລ້ວ ກໍເຂົາເຈົ້າກໍຮູ້ສຶກວ່າມັນທຳມະດາ ທຳມະດາ ຄືກັບບ້ານເຮົາ ຄືສວນເຈົ້າອະນຸວົງ ເຮົາກໍຮູ້ສຶກທຳມະດາ. ແຕ່ວ່າດ້ວຍຄວາມທີ່ເຮົາບໍ່ແມ່ນຄົນບ້ານນີ້ເມືອງນີ້ ກໍຮູ້ສຶກວ່າມັນກະແປກຫູແປກຕາ ແລ້ວກະຕ້ອງມາເບິ່ງຫັ້ນນະ. ຕອນນີ້ຂ້າມຂົວມາລະ ຂ້າມຂົວມານີ້ງາມຂະໜາດ ມີທັງປ່າແປກ ແລ້ວກະມີທັງບ່ອນນັ່ງ ແລ້ວກະມີຕົ້ນໄມ້ແບບນີ້ ບໍ່ຮູ້ວ່າຊື່ຕົ້ນຫຍັງ ງາມເດ້ ຈະເປັນແບບນີ້. ເຂົາເຈົ້າເຮັດງາມຂະໜາດສວນສາທາລະນະບ້ານເຂົາ. ຕອນນີ້ຂ້ອຍຢູ່ໃນວົງຕົ້ນແປກເລີຍ ເຂົາເຈົ້າປູກອ້ອມເປັນວົງກົມແບບນີ້ເລີຍ. ໂອ້ ງາມຂະໜາດ. ຕອນນີ້ເວລາປະມານ 5 ໂມງລະ ຊິປິດຄລິບຢູ່ບ່ອນນີ້ລະເດີ ເພາະວ່າຊິກັບລະ ຈັກໜ່ອຍດ່ານຊິປິດກ່ອນ. ບາຍບາຍ ເຈີກັນ.